ຮັລໂຫຼ ສະບາຍດີທຸກຄົນ. ມື້ນີ້ແມ່ບ້ານຈະມາແຈກສູດວິທີເຮັດເຂົ້າຊອຍແຜ່ນ ຫຼືວ່າຈະເອີ້ນວ່າເຝີເສັ້ນໃຫຍ່ ເຝີລາດໜ້າກໍໄດ້. ເຮົາມາເບິ່ງເຄື່ອງປະກອບຫຼັກໆ ວ່າຈະມີຫຍັງແດ່. ແມ່ບ້ານໃຊ້ແປ້ງເຂົ້າຈ້າວ ແລ້ວກໍແປ້ງມັນສຳປະຫຼັງ ຫຼືວ່າແປ້ງມັນຕົ້ນ ແປ້ງເຂົ້າໜຽວ ສາມຢ່າງ. ແລ້ວກໍຈະມີນ້ຳ ມີນ້ຳມັນພືດ ມີເກືອ ເທົ່ານັ້ນແຫຼະ. ກ່ອນອື່ນເຮົາກໍເອົາແປ້ງເຂົ້າຈ້າວນີ້ປະມານໜຶ່ງຖົງ ພີ່ນ້ອງເອີຍ, ໜຶ່ງຖົງເທົ່າກັບ 16 ເອົ້າ ຫຼືວ່າ 1 ປອນ. ແລ້ວແປ້ງມັນຕົ້ນນີ້ເຄິ່ງຖົງເດີ້, ເຄິ່ງຖົງກໍປະມານ 200 ກຣາມເນາະ ເພາະວ່າຖົງໜຶ່ງມີ 400 ກຣາມ. ແລ້ວແປ້ງເຂົ້າໜຽວປະມານສາມບ່ວງຕັກກິນ. ທີ່ຈິງອັນເຮັດເສັ້ນເຂົ້າຊອຍນີ້ນະ ແມ່ບ້ານເຄີຍເຮັດຜ່ານມາລະ 2 ປີຫຼັງເນາະ ກໍຖືວ່າໄດ້ຮັບຜົນດີເຮັດ. ແຕ່ວ່າມີອັນ FC ເພິ່ນວ່າໄປຊອກບໍ່ເຫັນກໍບໍ່ເປັນຫຍັງ ເຮັດໃຫ້ໃໝ່ໄດ້ ເພາະວ່າຂ້ອຍເຮັດກິນຕະຫຼອດເດ້. ປະສົມແປ້ງຕ່າງໆເຂົ້າກັນແລ້ວ ແລ້ວກໍເອົານ້ຳມັນພືດສາມບ່ວງຕັກກິນ, ເກືອໜຶ່ງບ່ວງກາເຟ ເພື່ອໃຫ້ມັນມີລົດຊາດ ເອົາເຄັມແປມໆຫັ້ນນະ. ຫຼັງຈາກນັ້ນກໍເອົານ້ຳໃສ່, ນ້ຳນີ້ຫ້າຈອກກໍປະມານ 1000 ມິລລິກຣາມເດີ້, ຫ້າຈອກ ຫຼືວ່າ 5 ຄັບຫັ້ນນະ. ເຮົາກໍມາຄົນເຂົ້າກັນໃຫ້ລະອຽດດີ. ຫຼັງຈາກທີ່ເອົານ້ຳໃສ່ແລ້ວ ຄົນໄປຄົນມາ ຄົນມາຄົນໄປ ໃຫ້ມັນເຂົ້າກັນຫັ້ນແຫຼະ. ແລ້ວຂັ້ນຕອນຕໍ່ໄປ ເຮົາຈະເອົາປະມານສອງຈອງເດີ້ ເພາະວ່າແມ່ບ້ານຈະເອົາໄປເຮັດອັນ ໄປຂ້ຽວເຮັດຫົວມັນຫັ້ນນະ. ຄັນຖ້າວ່າເຮົາຈະໜຶ້ງເລີຍກໍໄດ້ໄດ໋ພີ່ນ້ອງ, ແຕ່ມັນຈະແຕກຫັ້ນນະ, ມັນຈະບໍ່ກຸ້ມດົນ. ຂ້ອຍເອົາມາຂ້ຽວຫົວນີ້ໃຫ້ມັນຂຸ້ນໆ ໃຫ້ມັນເອົາສຸກເຄິ່ງໜຶ່ງຫັ້ນແຫຼະ, ຈະປະມານນີ້. ພາຍໃນສອງຈອງຫັ້ນນະ, ຄັນຖ້າວ່າມັນແຂງເກີນໄປ ພວກເຈົ້າເອົານ້ຳຕື່ມໄດ້ເດີ້. ຫຼັງຈາກເຮົາເຮັດໃຫ້ມັນສຸກປະມານນີ້ແລ້ວ, ບັດນີ້ເຮົາກໍຈະເອົາມາປັ່ນ, ເອົາມາໃສ່ເຄື່ອງຈັກປັ່ນ. ເສັ້ນເຂົ້າຊອຍນີ້ນະ ເປັນຂອງກິນທີ່ວ່າແມ່ບ້ານມັກໆເນາະ, ຂອງກິນໄທທາງເໜືອ, ອາຫານໄທທາງເໜືອ, ໂດຍສະເພາະກໍກຸ້ນຫຼືຄືຕຸຂ້ອຍນີ້ແຫຼະ. ຫຼັງຈາກນັ້ນເຮົາກໍເອົາອັນ ທີ່ວ່າເອົານ້ຳແປ້ງນີ້ແຫຼະ, ບໍ່ຕ້ອງເອົານ້ຳຈາກບ່ອນອື່ນເດີ້, ເອົານ້ຳຂອງແປ້ງທີ່ນີ້ມາ, ເຮົາກໍມາປັ່ນເຂົ້າກັນໃຫ້ລະອຽດດີ, ໃຫ້ມັນມຸ່ນດີຫັ້ນນະ. ຫຼັງຈາກນັ້ນກໍມາຕອງອີກເທື່ອໜຶ່ງ ເພື່ອຄວາມແນ່ໃຈວ່າມັນຈະບໍ່ມີອັນ ເປັນສະຫຼຸດປູດປີດຫັ້ນນະ, ຈະປະມານນີ້. ແລ້ວເຮົາກໍຄົນອີກເທື່ອໜຶ່ງ. ວິທີເຮັດບໍ່ໄດ້ຍາກໄດ້ຊາເດ້ພີ່ນ້ອງ, ຮູ້ສຶກວ່າມັນຈະງ່າຍ ເຮັດເຂົ້າຊອຍນີ້ນະ, ກໍຈະໄດ້ປະມານນີ້. ຂັ້ນຕອນຕໍ່ໄປເຮົາກໍຈະເອົາໄປໜຶ້ງກັນເລີຍ. ກ່ອນອື່ນກໍຕັ້ງໝໍ້ຊຶ້ງໃຫ້ນ້ຳຟົດ, ເອົາໃສ່ນ້ຳຫຼາຍເຕີບເດີ້, ໃສ່ນ້ຳກາງຫັ້ນ. ແລ້ວແມ່ບ້ານຈະໃຊ້ຜ້າຖາດ ຫຼືວ່າໃຊ້ເທຣແບບນີ້ ຫຼືວ່າພວກເຈົ້າຈະມີເປັນອັນ ເປັນຈານໃຫຍ່ ຫຼືວ່າເປັນແບບໃດກໍແລ້ວແຕ່ສະດວກເນາະ. ອັນນີ້ຈະເປັນນ້ຳມັນພືດ ແລ້ວກໍຟອຍ ອັນນີ້ເຮົາມາທາຜ້າຖາດນີ້ນະ ເພື່ອບໍ່ໃຫ້ອັນແຜ່ນເຂົ້າຊອຍເຮົາຕິດເນາະ. ທາເທື່ອທຳອິດ ເທື່ອທີສອງກໍໄດ້, ເທື່ອທີສາມບໍ່ຕ້ອງ. ແລ້ວຫຼັງຈາກນັ້ນເຮົາຈະໃຊ້ສອງຈອງເດີ້, ໜຶ້ງເທື່ອໜຶ່ງປະມານສອງຈອງ. ກໍຈະໃຊ້ແບບນີ້ ຈະໜຶ້ງປະມານ 2 ນາທີ. ເຮົາກໍມາເກືອຍໄປເກືອຍມາ ເພາະວ່າບາງທີຊຶ້ງຂອງເຮົາແຕ່ລະຄົນມັນກໍບໍ່ຄືກັນເນາະ, ມັນໝໍ້ງ່ຽງໝໍ້ບໍ່ງ່ຽງຫັ້ນນາ. ລະມາເບິ່ງກັນເນາະ. ແລ້ວກໍຫຼັງຈາກທີ່ວ່າເຮົາໜຶ້ງໄປແລ້ວ ເຮົາກໍມາເຮັດຕໍ່ໆໄປຫັ້ນແຫຼະ, ໜຶ້ງໄປໜຶ້ງມາ ໜຶ້ງມາໜຶ້ງໄປ ເຮັດກັບໄປກັບມານີ້ແຫຼະ, ຈະໃຊ້ເວລາໜຶ້ງປະມານເກືອບເຄິ່ງຊົ່ວໂມງພີ່ນ້ອງ. ເດ້ 2 ນາທີກໍຖືວ່າສຸກ. ເຮົາສັງເກດເບິ່ງວ່າມັນສຸກແລ້ວມັນຈະໂພງກໍອັນແປ້ງຫັ້ນນະ, ແຜ່ນແປ້ງມັນຈະໂພງຂຶ້ນເວລາອັນເຮົາເປີດຝາອອກນະ. ແມ່ບ້ານຈະໜຶ້ງໄປເລື້ອຍໆ ແລ້ວກໍມາເບິ່ງກັນອີກເນາະ. ເຮົາກໍຈະໜຶ້ງໄປເລື້ອຍໆແບບນີ້ແຫຼະເດ້. ບັດນີ້ກໍຈະເທື່ອສຸດທ້າຍແລ້ວ ຈະໃຊ້ເວລາໜ້ອຍໜຶ່ງ ແຕ່ຮັບຮອງວ່າອອກມາມັນແຊບ ມັນນຸ້ມດີ ແລ້ວກໍເອົາໄວ້ເປັນສີ່ຫ້າມື້ກໍໄດ້. ສູດແມ່ບ້ານນີ້ນະພີ່ນ້ອງເອີຍ ມັນຈະບໍ່ແຕກ. ຫຼັງຈາກນັ້ນເຮົາກໍຈະມາແກະເພິ່ນ ຈະມາແກະອອກຈາກຖັງ ຫຼືວ່າຈາກຊຶ້ງ ຫຼືວ່າຈາກຜ້າຖາດເນາະ ຈາກເທຣ. ບາງເທື່ອແມ່ບ້ານເວົ້າຫຍັງກໍເວົ້າບໍ່ອອກ ບໍ່ຮູ້ວ່າຊິເວົ້າແບບໃດຫັ້ນນະພີ່ນ້ອງເອີຍ. ເດ້ ມັນກໍຈະເປັນແບບນີ້. ຂ້ອຍຈະບໍ່ໃສ່ນ້ຳມັນຫຼາຍນະ, ຄັນໃສ່ນ້ຳມັນຫຼາຍມັນກໍຈະບໍ່ຕິດເນາະ, ແຕ່ວ່າອັນນີ້ມັນ ຂ້ອຍໃສ່ນ້ຳມັນ ແມ່ບ້ານໃສ່ນ້ຳມັນໜ້ອຍດຽວ ມັນຮູ້ສຶກວ່າມັນກໍຢາກຕິດໜ້ອຍໜຶ່ງ ກໍບໍ່ເປັນຫຍັງ. ເຮົາກໍຍັງເອົາອອກໄດ້ຫັ້ນນະ. ມັນຈະໜຽວ ມັນຈະນຸ້ມ ກິນລ້າໆກໍໄດ້ນີ້ ບໍ່ຈຳເປັນຕ້ອງເປັນອັນນັ້ນ. ຄັນຖ້າວ່າພວກເຈົ້າເຮັດເປັນອັນ ຊິເຮັດເປັນອັນລາດໜ້າເສັ້ນໃຫຍ່ຫັ້ນນະ ພວກເຈົ້າກໍໃສ່ອີກຈອງໜຶ່ງເປັນສາມຈອງເດີ ມັນກໍຈະໜາກວ່ານີ້ໜ້ອຍໜຶ່ງວ່າຊັ້ນຊະ. ເດ້ ນຸ້ມຄັກນຸ້ມແນ່. ບັດນີ້ຄັນຖ້າວ່າເຮົາເຮັດເປັນເຂົ້າຊອຍ ເປັນເຂົ້າຊອຍແຫ້ງຫັ້ນນະ ອັນນີ້ກໍຈະເປັນນ້ຳໜ້າເຂົ້າຊອຍທີ່ວ່າແມ່ບ້ານເຮັດໄວ້ລຽບຮ້ອຍ ເຮັດແຕ່ດົນ. ເຮົາກໍມາໃສ່ຜັກ ຫຼືວ່າໃສ່ຖົ່ວງອກ ມີອີ່ຫຍັງກໍໃສ່ອັນນັ້ນ ກິນແບບແຫ້ງກໍໄດ້. ເດ້ ຈະແບບນີ້ຫັ້ນນະ. ວິທີເຮັດບໍ່ໄດ້ຍາກໄດ້ຊາ. ສູດ ແລະ ປະລິມານຕ່າງໆ ທີ່ວ່າແມ່ບ້ານເວົ້າມາ ແລ້ວກໍທີ່ວ່າຂ້ອຍອັນກະກຽມມາ ມັນຈະພໍດີເດີພີ່ນ້ອງ. ເດ້ ອັນນີ້ກໍເປັນເຂົ້າຊອຍແຫ້ງວ່າຊັ້ນຊະ. ບັດນີ້ເຮົາກໍຈະມາຕັດກັນເລີຍ. ເຂົ້າເຈົ້າໜຶ່ງຖົງ ແລ້ວກໍກັບແປ້ງສິງກະໂປ ຫຼືວ່າແປ້ງມັນສຳປະຫຼັງເຄິ່ງຖົງນີ້ ມັນຈະໄດ້ປະມານນີ້. ກໍຈະກິນກໍປະມານຫົກເຈັດຄົນນີ້ແຫຼະ ຄັນຈະເວົ້າກໍໄດ້. ປະມານເກືອບ 10 ຖ້ວຍນີ້ແຫຼະ ຄັນເຮົາໃສ່ ເຮົາເຮັດເປັນຖ້ວຍຫັ້ນນະ. ແລ້ວເຮົາກໍມາຕັດ ເຮົາຈະຕັດເປັນຕອນນ້ອຍຕອນໃຫຍ່ ເສັ້ນນ້ອຍເສັ້ນໃຫຍ່ ກໍແລ້ວແຕ່ຄວາມມັກເດີ ວ່າຈະຕັດແບບໃດ. ອັນນີ້ກໍຈະເປັນເຂົ້າຊອຍແຫ້ງ. ທີ່ຈິງອັນແມ່ບ້ານຕົ້ມນ້ຳໄວ້ ແລ້ວກໍຕົ້ມນ້ຳໄກ່ໂຕໜຶ່ງ. ມື້ແລງນີ້ກໍຈະກິນເຂົ້າຊອຍຫັ້ນລະ ຄິດວ່ານະ. ແລ້ວໆ ສູດເສັ້ນເຂົ້າຊອຍ ຫຼືວ່າເຝີເສັ້ນໃຫຍ່ເນາະ ພີ່ນ້ອງລອງເອົາສູດຂອງແມ່ບ້ານນີ້ໄປເຮັດກິນອີກເບິ່ງເດີ ຮັບຮອງວ່າແຊບ. ແລ້ວມັນກໍຈະນຸ້ມ ປະໄວ້ເປັນສອງສາມມື້ກໍໄດ້ຫັ້ນນາ. ຊັ້ນດອກວ່າພີ່ນ້ອງເອີຍ ສຳລັບ FC ຜູ້ທີ່ວ່າຕິດຕາມແມ່ບ້ານໃໝ່ ຢ່າລືມອັນກົດກະດິ່ງ ຫຼືວ່າກົດ Subscribe ເດີ ເພາະວ່າຈະໄດ້ເຫັນຄລິບຕໍ່ໄປວ່າຂ້ອຍຊິເຮັດຫຍັງ. ເພາະວ່າມີ FC ບາງຄົນວ່າ ຄືບໍ່ເຫັນແມ່ບ້ານລົງຄລິບຊ່ວງນີ້ວ່າຊັ້ນ. ທີ່ຈິງຂ້ອຍລົງທຸກມື້ເນາະ ພວກເຈົ້າບໍ່ໄດ້ແບບກົດຕິດຕາມ ມັນກໍຈະບໍ່ເຫັນຫັ້ນນາ. ໄປກ່ອນເດີພີ່ນ້ອງ.